ປາບູເນາະ ນາງເອື້ອຍນາງອ້າຍ. ປານ້ຳຂອງໃຫຍ່ຄັບ ເອີ້ນວ່າປາຫຍັງວະ? ເອີ ປາຄັງ. ໂອ້ ຍັງບໍ່ທັນອັນນັ້ນເນາະ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນເນາະ. ລາບປາ ແລ້ວກະມີປີ້ງໄກ່ ແລ້ວກະຕົ້ມປາ ປາກົດ ປາກົດເນາະ ໃສ່ບັກເຂືອທຸກຄົນ. ສະຫວັດດີຄັບ ສະບາຍດີຄັບ ອ້າຍແສບ. ບໍ່ໄດ້ພໍ້ກັນດົນທຸກຄົນເນາະ. ຊ່ວງນີ້ເຫັນລາວມາອັດສະພອນດຸ ມາເລື້ອຍໆແທ້ເນາະ. ມີຂ່າວດີຢູ່ອັດສະພອນບໍ່ນີ້? ຂ່າວດີ ຂ່າວດີ. ບໍ່ມີຂ່າວດີຕິ? ອໍ ມາງານເຂົາເຈົ້າ ມາງານຊື່ໆບໍ່? ອໍ ນີ້ເດີພີ່ນ້ອງເນາະ ບ່າວໄທບ້ານນອກໄລຟ໌ສົດມື້ຄືນວ່າມີ FC ມາຢ້ຽມເນາະ ນັ້ນກໍຄືບ່າວແສບເນາະ. ບໍ່ໄດ້ພໍ້ກັນດົນທຸກຄົນ. ມື້ນີ້ອ້າຍເພິ່ນຊິພາບ່າວໄທບ້ານນອກເລາະຕະຫຼາດເຊໂປນເນາະ ໄປຫາຊື້ຂອງກິນເນາະພີ່ນ້ອງ. ຫາຊື້ແນວມາກິນເນາະ. ຫາຊື້ແນວມາກິນເນາະມື້ນີ້ເນາະ. ໄປທຸກຄົນ ດຽວເຮົາເລາະຕະຫຼາດເຊໂປນນຳກັນເນາະ ໄປຫາຊື້ຂອງກິນຂອງປ່າຍາມມື້ເຊົ້າ ມີຫຼາຍເນາະ ແຖວຕະຫຼາດເຊໂປນ. ເດີນທາງໄປນຳກັນເດີພີ່ນ້ອງ. ທຸກຄົນ ຕອນນີ້ກະມາຮອດທີ່ຕະຫຼາດເຊົ້າຂອງເມືອງເຊໂປນແລ້ວທຸກຄົນເນາະ. ບ່າວໄທບ້ານນອກກະບໍ່ໄດ້ມາດົນໆເນາະ ມື້ນີ້ມີໂອກາດໄດ້ມາກັບບ່າວແສບເນາະ. ໄປຫາຊື້ຂອງກິນນຳ ຫາຊື້ຂອງກິນຂອງຢາກຂອງປ່າທຸກຄົນ. ຊື້ແນວໄປກິນເນາະ. ແມ່ນໆ. ຈອດໄປແລ້ວ. ຫາຈອດລົດກ່ອນເນາະ. ຈອດໄດ້ເນາະ ແຖວນີ້ເນາະ. ໄດ້. ຢາກບໍ່? ຢາກ. ຊິຊື້ຫຍັງມາກິນດີວະ? ເບິ່ງປາ. ໄປ ມາເບິ່ງປານຳກັນເນາະທຸກຄົນເນາະ. ຈັກຊິຊື້ຫຍັງກິນດີເນາະມື້ນີ້. ຕະຫຼາດເຊົ້າເຊໂປນ ຫາເບິ່ງປາ ປາບູເນາະ ນາງເອື້ອຍນາງອ້າຍ. ປາຕາເອີຍ 20 ພັນນີ້. ເລາະໄປເບິ່ງ ມີແຕ່ບ່ອນດຽວນີ້ບໍ່? ບັນຍາກາດຄົນໆຫຼາຍເລີຍ. ປາບູ ຕົວນ້ອຍໂພດ ລອງເລາະເບິ່ງກ່ອນເນາະ. ໂອ້ ປານ້ຳຂອງໃຫຍ່ຄັບ ເອີ້ນວ່າປາຫຍັງວະ? ເອີ ປາຄັງ. ໂອ້ ຍັງບໍ່ທັນອັນນັ້ນເນາະ ມັນໂຕເປັນໆເລີຍເນາະນີ້ ຍັງບໍ່ທັນຕາຍເລີຍ. ໂລເທົ່າໃດແມ່ນີ້? ໂລເທົ່າໃດ? ໂລ ໄປແລ້ວ ໄປແລ້ວ. ລາວຂາຍຈັ່ງໃດກ່ອນ? ປານ້ຳໂຂງຄັບ ປາຄັງ ໂລ 180,000 ໂຕນີ້. ແມ່ນ. ຂາຍເປັນໂລ ປາທຳມະຊາດເດີຄັບ. ໂດຍ ປາທຳມະຊາດທີ່ຕອນໝູ່ຄັກແນ່ນີ້ ມາເດີ. ປາທຳມະຊາດຂອງແຊບໆ ມາເດີ ທ່ຽວ ສປປ ລາວເດີຄັບ. ບໍ່ເຮັດແນວກິນ. ຢາກຊື້ໂລດເດ້ ຢາກກິນປາກົດແມ່ນບໍ່? ກົດ. ປາ ປານັ້ນເດ້ ຕອນ 50 ປານີ້ ສາມໄມ້ 50. ລອງເລາະໄປທາງພຸ້ນເບິ່ງ. ເອີ ໄປ. ໄປທຸກຄົນ. ໂອ້. ຕອນນີ້ເວລາ 6 ໂມງເນາະທຸກຄົນເນາະ ຄົນກຳລັງຄຶກຄື້ນຂະໜາດເລີຍເນາະ ມາຂາຍຂອງກິນນີ້ໂຄດຫຼາຍເລີຍ. ດຽວເຮົາມາເລາະຊື້ຜັກກ່ອນ ເລາະຊື້ຜັກ ຊື້ໝາກເຜັດກ່ອນ. ຄັບພີ່ນ້ອງ ຈ້ະ ເຂົາຊື້ 5 ມັດ 20 ແລ້ວ ເຂົາຊື້ ເມນູຄົບເນາະ. ເຫັດອອກໃໝ່. ຄົນຫຼາຍເລີຍ ໄປ. ໂອ້ຍ ສັດປ່າ. ຮະ? ແຈ້ງໃຫ້ເບິ່ງ ມັນອັນນັ້ນເນາະ ເຮັດເອງກໍໄດ້. ເຈົ້າຈັກໂລ? ໄກ່ປີ້ງ ປີ້ງໄກ່. ໄກ່ປີ້ງ ປີ້ງໄກ່ເດີ. ປີ້ງ 10 ພັນບໍ່ແມ່? ເຈົ້າ. ສຸກແລ້ວບໍ່ແມ່? ໄດ້ແລ້ວ. ປີ້ງ 10 ພັນກີບເນາະ. ອັນນີ້ເຮັດຫຍັງເນາະ? ອັນນີ້ເຮັດຫຍັງແມ່ຄ້າ? ເຮັດຫຍັງນີ້? ເຮັດເຟືອງ ເຮັດເຟືອງ ເຮັດເຟືອງ. ອໍ ເຮັດເຟືອງ. ແມ່ຄ້າຄືຂາວຢູ່ ງົວຄືດຳຢູ່ຊັ້ນດອກ. ຄັນງາມກໍຊື້ຢູ່. ຮະ? ເຮັດເຟືອງເດີທຸກຄົນ. ແບບນີ້ແຫຼະໃສ່ ອັນໂຕງາມໆ ແລ້ວທາງໃນລະ ນ້ຳເຜັດກ່ອງເທົ່າໃດ? ຊື້ປານ. ເອົາໃສ່ຖົງ. ເອົາກ່ອງໜຶ່ງບໍ່ ຫຼືເອົາໝົດ? ເອົາກ່ອງໜຶ່ງລະ. ຮະ? ຍັງຊິທອນຢູ່? ຫາເງິນທອນກ່ອນບໍ່? 10 ພັນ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 . ໂດຍ. ມີແຕ່ໝາກເຂືອນີ້ບໍ່ແມ່ຄ້າ ມາຂາຍ? ແມ່ນ. ອໍ 20 ພັນບໍ່? 20 ພັນ. ທອດ ທອດ ອ້າຍເຈົ້າເນາະ. ອັນນີ້ມັນຕ້ອງເອົາໄປ ເດ້ ຊື້ເຂົ້າຕົ້ມມີຊອຍເດ້ ເນາະ. ຊື້ເຂົ້າຕົ້ມມີຊອຍ. ອໍ ຊິຖືຈັ່ງໃດລະບັດນີ້? ໂລເທົ່າໃດ? ໂລສອງກຳ ໂລເທົ່າໃດ? 84 ຂາຍ 80 ກໍໄດ້. ໂລເທົ່າໃດ? ໂລເທົ່າໃດ? ໂລ 70 ໂລ 70 ເອົາ ເອົາບໍ່? ເອົານີ້ບໍ່ ໄປລາບ ເອົາບໍ່? ໃສ່ລົງມາ. ເຈົ້າຢາກບໍ່? ປາຫຍັງກັນ? ປາ ປາກິນຫຍ້າ. ປາຫຍັງ? ນີ້ໆ. ບໍ່ວ່າຕົວນີ້ຂອງເຂົານະ ຂອງລາວ ໂລ 80 ເນາະ. ໂລ 70. 70 ບໍ່? ໄປເອົາປາຕະພຽນດີກວ່າບໍ່? ໄປລາບບໍ່? ປາຕະພຽນ. ໝາກນ້ຳ ນ້ຳ. ໄກ່ເດີ ໄກ່ເນາະ. ແມງຈີລີດ ໃສ່ຮຽບຮ້ອຍແລ້ວ ຂອງສາວເດ້ ເທີຖົງ 10 ມາແມ່. ງາມເລີຍເນາະ. ໄຂ່ ໄຂ່ມີເງິນບໍ່ຢູ່? ໂອ້ ຈິງຫຼີດເນາະ. ສາມກ່ອງ 50. ຢ່າ ຢ່າ ວັນທີ 30. ບໍ່ໄດ້ເຮັດ. ຮະ ໂຕ 120,000 ເນາະແມ່ຄ້າ. ເອົາໂຕອ່ອນເດີ ໄກ່ແກ່ບໍ່ເອົາເດີ. ໄກ່ອ່ອນເບິດ. ໄກ່ອ່ອນເບິດບໍ່? ໄກ່ແກ່ມັນເບິດແລ້ວ ໄກ່ອ່ອນ. ອ່ອນຄືແມ່ຄ້ານີ້ບໍ່? ແມ່ຄ້າບໍ່ໄດ້ອ່ອນເລີຍ. ບໍ່? ເອົ້າ ອ່ອນຢູ່ດອກ ບໍ່ຕ້ອງທອນເດີ. ໂດຍ ຂອບໃຈເດີ. ເອົາຫຍອກເລີຍ. ຂອບໃຈ. ອັນນີ້ເປັນພວກຂະໜົມເນາະ. ຂະໜົມບໍ່? ທຸລຽນ. ເຮັດ ເຮັດເທົ່າໃດເນາະ? ໄດ້ແລ້ວ ເຮັດແລ້ວ. ເອົ້າ ປາ ເຮົາບໍ່ທັນເອົາເດ້ ປາລາບ. ຢາກຈະກິນບໍ່? ເຮົາຈະກິນຫຍັງຊັ້ນເຈົ້າ? ຄັນຊິກິນກໍເອົາລະ. ເອົາປາສະກາງມາລາບ. ໃສ່ປາໃດ? ນີ້ປາສະກາງ. ເບິ່ງກັນ. ນີ້ປາລາບ. ເອົາຕົວໃຫຍ່ນີ້ບໍ່? ປາໂຈງລາບ ເອົາໄປປີ້ງປານ້ຳນີ້. ລືມເຂົ້າ ບໍ່ທັນເອົາເດ້. ຍັງບໍ່ທັນເອົາເນາະ. ຕົວໃດເກາະ? ປາໄປລາບ. ພໍດີວ່າຊື້ປາມາລາບເນາະ ແມ່ຄ້າເພິ່ນຊອກເກັດໃຫ້ເລີຍເນາະ. ແມ່ນ ເມື່ອເຈົ້າກໍລາບ ໂລລາບນະ. ຖ້າວ່າຢາກລາບ ຊອກເກັດໃຫ້ເລີຍ ຖ້າວ່າຢາກປີ້ງບໍ່ຊອກໃຫ້ເນາະ. ແມ່ນ ໃສ່ຂີ້ຊື່ໆ ເຂົາຈະມັກໃສ່ ໃສ່ໃຫ້. ກໍວ່າຊິປີ້ງ ມີໄມ້ພ້ອມບໍ່ ແຖມໃຫ້? ໄມ້ປີ້ງບໍ່? ໄມ້ປີ້ງມີບໍ່? ໄມ້ປີ້ງ ບໍ່ມີເນາະ ໄມ້ປີ້ງບໍ່ມີ. ຊິມາລາບກ່ອນ. ຄົນ ໂອ້ ໂຄດຫຼາຍເລີຍເນາະ. ມາຊື້ຂອງກິນກັບບ່າວແຊບມື້ນີ້ ຂອງກິນຫຼາຍຢ່າງອຶກກະທຶກເລີຍເນາະ. ບໍ່ຈັກອີ່ຫຍັງຫຼາຍຢ່າງໃນນີ້ແຫຼະທຸກຄົນ. ດຽວມາຮອດເຮືອນມາເບິ່ງນຳກັນເນາະ. ໄປນີ້ເນາະ. ພີ່ນ້ອງ ຫຼັງຈາກບ່າວໄທບ້ານນອກເນາະ ກັບອ້າຍແຊບເນາະ ມາຊື້ຂອງກິນຢູ່ຕະຫຼາດເຊໂປນພີ່ນ້ອງ ກະໄດ້ຊື້ປາຕະພຽນເນາະ ມາລາບເນາະ. ມື້ນີ້ຊິໄດ້ກິນລາບປາຕະພຽນຝີມືບ່າວແຊບເນາະ. ໂອ້ຍ ລາວເຮັດກັບເຂົ້າເກັ່ງທຸກຄົນ. ເບິ່ງເນາະ ໄທບ້ານນອກເຮັດລາບບໍ່ຄ່ອຍເປັນປານໃດເນາະ. ດຽວມາເບິ່ງຝີມື ລາວຍັງບໍ່ທັນໄດ້ຟັກເທື່ອເນາະ ແຕ່ວ່າ ເບິ່ງວິທີລາວ ອັນ ເອົາຊີ້ນຊີ້ນະ ລາວຊຳແຫຼະເອົາກະດູກອອກຊີ້ນະ ໂຄດຊຳນານ. ມື້ນີ້ໄດ້ກິນລາບປາຕະພຽນຂອງບ່າວແສບເດີ. ລາວມາຢາມເທື່ອໃດຂອງກິນນີ້ເຕັມຕູ້ເທົ່ານັ້ນລະ ລາວຊື້ຫຼາຍໆທຸກຄົນ. ໄທບ້ານນອກແທບຊິບໍ່ໄດ້ ອັນ ເສຍເງິນຊື້ນະທຸກຄົນເນາະ ລາວມາເທື່ອໃດລາວຊື້ກິນຕະຫຼອດ. 3 ເດືອນບໍ່ໄດ້ພໍ້ກັນ ຄິດວ່າລາວເປັນເຂີຍສາວຜູ້ໄທແລ້ວ ຢູ່ແຖວອາດສະພອນເນາະ. ໂດນແລ້ວເດ້ເນາະ. ລາວມາສະຫວັນນະເຂດນີ້ ລາວມາເມືອງສະຫວັນນີ້ ມາຕະຫຼອດເນາະ ແຕ່ວ່າບໍ່ມາຮອດເຊໂປນຈັກເທື່ອເນາະ. ລາວໄປຮອດແຕ່ສະຫວັນນັ້ນແຫຼະເນາະ ນະລົກລາວບໍ່ໄປ. ໄປແລ້ວນະລົກເນາະ. ໄປແຕ່ສະຫວັນເນາະ. ໄປແຕ່ສະຫວັນເດ້ ໄປບໍ່ໄດ້. ລາວແວ່ໄປສະຫວັນກັນ ໄດ້ພໍ້ແຕ່ນາງຟ້າເນາະທຸກຄົນເນາະ ໄດ້ພໍ້ແຕ່ນາງຟ້າຢາພິດເນາະ. ຟ້າຢາພິດ ຫຼາຍຂະໜາດເນາະ. ຟ້າຂີ້ຕົວະ. ໂອ້ຍ ນີ້ເນາະ ມີຫຼາຍຄົນຖາມວ່າ ບ່າວແສບຫາຍໜ້າຫາຍຕາ ບໍ່ເຫັນອອກຊ່ອງບ່າວໄທບ້ານນອກເນາະ ລາວໄດ້ເມຍແລ້ວບໍ່ວະ? ຍັງຄືເກົ່າເດີ ຍັງບໍ່ທັນໄດ້ໄດ້ເທື່ອເນາະ. ລາວແຄ່ໄປຫຼິ້ນກັບນາງຟ້າຢູ່ແຖວສະຫວັນຊື່ໆ ຍັງບໍ່ທັນໄດ້ມາເນາະ. ມື້ນີ້ລາວມີໂອກາດມາຫຼິ້ນເຊໂປນເນາະ. ມື້ນີ້ລາວຊິເຮັດລາບສູ່ກິນເດີທຸກຄົນເດີ. ເດີ ມາເດີ. ລາບປາເນາະ ລາບປາຕະພຽນທຸກຄົນ. ຕະພຽນ ຟັກ ເດີ ກຳລັງເຮັດ ກຳລັງເຮັດເນາະ. ກ້າງມັນຫຼາຍ ຕ້ອງຟັກປາ. ແມ່ນ ກ້າງມັນຫຼາຍໂພດເນາະ. ດົນແລ້ວບໍ່ໄດ້ພໍ້ກັນທຸກຄົນເນາະ ກະຄິດຮອດກັນຢູ່. ມື້ນີ້ກະຫຼັງຈາກກິນເຂົ້າກິນນ້ຳ ຈັກໜ້ອຍກະຊິພາໄປຫຼິ້ນທາງເມືອງວິລະບູລີເນາະ ໄປຫາສາວຜູ້ໄທອີກແລ້ວທຸກຄົນ. ຫາສາວຜູ້ໄທເນາະ. ມາເດີ ຜູ້ໃດຢາກໄດ້ເມຍລາວ ກະຕາມທີ່ລາວເວົ້າແລ້ວເນາະ. ຜູ້ໃດຢາກໄດ້ເມຍລາວ ຢາກຖາມວ່າຄ່າດອງເທົ່າໃດເນາະ ກະຕາມທີ່ຄລິບບ່າວແສບລົງໄປໃນ ອັນເຟສບຸກຂອງລາວນັ້ນແຫຼະເນາະ. ຢາກມາທ່ຽວລາວຈັ່ງໃດຈັ່ງໃດນະ ແຊັດໄປຖາມລາວໂລດເນາະ. ຖ້າຖາມວ່າເຮັດຈັ່ງໃດຈັ່ງຊິໄດ້ເມຍລາວ ລາວກໍຊິຕອບວ່າບໍ່ຮູ້ຄືກັນ ເພາະວ່າເຈົ້າຂອງຍັງບໍ່ທັນໄດ້ເນາະ. ໃສ່ວ່າໄດ້ກັນ ມີເງິນຫຼາຍໆເຂົາກໍເອົາດອກ. ນີ້ສາວຕີກໍກຳລັງຂົ້ວໝາກເຜັດເນາະທຸກຄົນເນາະ ຊິມາໃສ່ກັບລາບໃຫ້ມັນຫອມ ແລ້ວກໍຊິແກງປາເນາະ. ອັນນີ້ປະເພດ ອັນກະດູກປາ ຫຼືວ່າຫົວປາເນາະ ສາວຕີເອົາມາແກງເນາະ. ເອົາຕິເຊບບໍ່? ເຊບກະທະໝາກເຜັດ ມັນໄໝ້. ສາວລາວແຖວສະຫວັນນະເຂດຕາບອດຄັກເນາະທຸກຄົນເນາະ. ຜົວດີໆຈັ່ງຊີ້ ເຮັດກິນເຮັດຫຍັງກໍເປັນ ພັດບໍ່ເອົາເນາະ ຫາເອົາແຕ່ຄົນຫຼໍ່ ສຸດທ້າຍເຂົາກໍຕົວະເຈັບໃຈ. ໂອ້ຍ ຄົນຫຼໍ່ບໍ່? ເຂົາມັກຄົນຫຼໍ່ເນາະ ສາວລາວ ບໍ່ມີເງິນກໍຊ່າງມັກຄົນຫຼໍ່ເນາະ ງຶດຄືກັນເດ້. ຕ້ອງລໍ ໃຫ້ຈົບໄດ໋ ລໍຕົວະໄດ໋. ຕ້ອງລໍໄວ້ກ່ອນແມ່ນບໍ່? ຕ້ອງລໍໄວ້ກ່ອນເພິ່ນວ່າ ຈັ່ງໃດກໍຂໍລໍໄວ້ກ່ອນ. ສາວໄວລຸ້ນເຂົາອະ ມັກຄົນໄວດຽວກັນເດ້. ເຂົາບໍ່ມັກຄົນຫາກິນໝານເນາະ. ອ້າຍແຊບມາລາວນີ້ໄດ້ບໍ່ ປີປາຍແລ້ວບໍ່ ຫຼືວ່າ 2 ປີແລ້ວບໍ່? 2 ປີແລ້ວເນາະ 2 ປີແລ້ວທຸກຄົນເນາະ. ລາວຮູ້ຈັກສາວລາວຫຼາຍໆເນາະຕອນນີ້ ຮູ້ຈັກເບິດ ສາວລາວບ້ານໃດລາວກໍຮູ້ຈັກເບິດເນາະ. ເກືອບທຸກແຂວງເນາະ. ເກືອບທຸກແຂວງ. ບໍ່ໄດ້ເກືອບແລ້ວ ທຸກແຂວງ. ແລ້ວບ່າວແຊບມາທ່ຽວລາວຫຼາຍທີ່ສຸດ ຄິດວ່າມາແຖວໃດ? ແຖວນີ້ແຫຼະ. ເຊໂປນນີ້ບໍ່? ເຊໂປນ. ໂອ້ ມາດູກະແຂວງນີ້ແຫຼະ ແຂວງສະຫວັນນະເຂດນີ້ແຫຼະ ມາດູ. ແຂວງສະຫວັນນີ້ເນາະ. ລາວຢູ່ຝັ່ງໄທ ລາວເຮັດບາບປຸບ ລາວມາສະຫວັນປັບໂລດເນາະ. ແຖວລາວເໜືອບໍ່ຄ່ອຍໄດ້ຂຶ້ນນະ ແຖວລາວເໜືອໂດນໆໄປເທື່ອນະ ແຖວຫຼວງພະບາງ ແຖວອຸດົມໄຊ. ເຈົ້າຮູ້ບໍ່ວ່າສາວລາວ ຢູ່ສະຫວັນນະເຂດມັກຂີ້ຕົວະ ຮູ້ເປັນຫຍັງ? ເຂົາມັກຂີ້ຕົວະ. ເຂົາຄິດວ່າເຂົາຢູ່ສະຫວັນແລ້ວ ເຂົາຕົວະຈັ່ງໃດກໍບໍ່ບາບ ເຂົາຢູ່ສະຫວັນແລ້ວ. FC ອົກຫັກຕະພຶດຕະພືເນາະທຸກຄົນເນາະ ຈາກຝັ່ງໄທ. ໂອ້ ອົກຫັກກັບສາວລາວນະ ກໍຕ້ອງລະວັງແດ່ເນາະທຸກຄົນເນາະ. ບາງຄົນກໍຈິງໃຈກໍມີ ຜູ້ບໍ່ຈິງໃຈກໍມີທຸກຄົນເນາະ ບໍ່ແມ່ນວ່າຊິທຸກຄົນເນາະ. ມີທີ່ມາຄຳວ່າ ມີເງິນແສນເງິນລ້ານກໍບໍ່ມີຄວາມໝາຍ ຖ້າຮ່າງກາຍບໍ່ແຂງແຮງ ເນາະ ໄປບໍ່ໄດ້ ເຫັນບໍ່? ມີເງິນ ບໍ່ມີຄວາມໝາຍເດ້ບ່າວ. ແມ່ນ ນີ້ເນາະ ບ່າວແສນ ຊີວິດລາວ ບອກເລີຍເດີທຸກຄົນເດີ ຂ້ອຍເບິ່ງມາແລ້ວ FC ແຕ່ລະຄົນນີ້ ບໍ່ເທົ່າບ່າວແສບເດີ ເພາະວ່າລາວມາທ່ຽວລາວຫຼາຍໝ່ອງເລີຍເນາະ. ແລ້ວກະບໍ່ເບື່ອກັບຊີວິດເນາະ ໄປຕະຫຼອດ. ຄົນທີ່ມີຄວາມສຸກອີ່ຫຼີຄືຄົນໄດ້ໄປທ່ຽວ ໄດ້ເຫັນມຸມມອງໃໝ່ໆຂອງໂລກ ຂອງປະເທດເຮົາເນາະ. ໄປຫາກິນເຂົ້າບ້ານນັ້ນ ກິນເຂົ້າບ້ານນີ້ ຄືຈັ່ງບ່າວແສບນີ້ເນາະ. ລາວໄປລົມຜູ້ສາວບ້ານນັ້ນ ລົມຜູ້ສາວບ້ານນີ້ ແຕ່ບໍ່ມີຜູ້ໃດມັກລາວ. ລາວຊິບໍ່ມາແລ້ວເດີ ຊິບໍ່ມາ. ດຽວມື້ນີ້ເນາະ ຊິພາລາວຈີບສາວຜູ້ໄທແລ້ວມື້ແລງເນາະທຸກຄົນເນາະ. ສາວຜູ້ໄທຄົນນີ້ ດຽວບ່າວແສບບໍ່ມັກ ເຂົາກໍຈັບບ່າວແສບເປັນລູກເຂີຍແລ້ວ. ມື້ນີ້ບ່າວໄທບ້ານນອກຊິໃຫ້ອັນອ້າຍແສບເພິ່ນເຮັດສູດຂອງຝັ່ງໄທ ລາບປາຢູ່ຝັ່ງໄທ ກິນຈັ່ງໃດ ເພິ່ນເຮັດຈັ່ງໃດເນາະ. ຖ້າວ່າລາບປາຢູ່ຝັ່ງໄທຫາຊື້ແຖວລາວບໍ່ມີໃດ໋ທຸກຄົນ. ມື້ນີ້ມີໂອກາດເນາະ ບ່າວແສບມາເຮັດໃຫ້ກິນເນາະ. ສຸດໆເນາະບ່າວແສບ. ລາວມາເທື່ອໃດນີ້ ລາວໃຫ້ຊິມຝີມືລາວເຮັດກັບເຂົ້າຕະຫຼອດເນາະ. ຂ້ອຍລະມັກໆທຸກຄົນເນາະ ແບບເມນູທີ່ເຮົາບໍ່ເຄີຍກິນ ເຮົາກໍໄດ້ກິນຊີ້ນະທຸກຄົນ. ຄືຈັ່ງລາບເນາະ ຖ້າເປັນລາບປາຝັ່ງໄທ ເຮົາຕ້ອງຂ້າມໄປໄທເດ້ ເຮົາຈັ່ງຊິໄດ້ກິນ. ບໍ່ແມ່ນເຮົາຊິຊື້ຢູ່ລາວຊິໄດ້ກິນ ບໍ່ມີເນາະ. ຄົນລະສູດເດ້ຕິ. ແມ່ນ ຄົນລະສູດເລີຍແລ້ວ. ຄັກ ມາເຮັດເນາະ. ໂອ້ຍ ຜູ້ສາວຕັ້ງບໍ່ມື່ນຕາດີໆເນາະ. ຄົນດີໆນີ້ບໍ່ເອົາເນາະ. ແຖມເຮັດກິນເກັ່ງໆເນາະ ເຮັດເປັນໝົດສູ່ຢ່າງເລີຍ. ເຮັດກິນນີ້ບໍ່ໃຫ້ເວົ້າເລີຍ ຍົກໃຫ້ລາວເລີຍເນາະ ບ່າວແສບເນາະ. ເງິນແລ້ວແຕ່ເງິນບໍ່ຂຶ້ນນະ. ຮະ? ວ້າວ ສາວມື່ນຕາແລ້ວແຕ່ເງິນບໍ່ຂຶ້ນ ບໍ່ຂຶ້ນ. ທຸກຄົນເນາະ ເຮືອນຂອງບ່າວໄທບ້ານນອກນີ້ ແທບຊິເປັນຫຼັງທີສອງຂອງບ່າວແສບກໍວ່າໄດ້ເນາະທຸກຄົນເນາະ. ບໍ່ວ່າຈະເປັນມີດກໍຂອງລາວເນາະ ແລ້ວກະກັນຊາມນີ້ກໍຂອງລາວ ແລ້ວກັນຊາມຕົວນັ້ນກໍແມ່ນຂອງລາວເນາະ ປາກໍແມ່ນຂອງລາວ ເຮັດກິນກໍແມ່ນລາວມື້ນີ້. ເອົ້າ ໄທບ້ານນອກຖ້າກິນຢ່າງດຽວເລີຍ. ໂອ້ຍເນາະ ນີ້ແຫຼະ ຕ້ອງຂອບຄຸນອ້າຍເພິ່ນຫຼາຍໆ ມາເທື່ອໃດນີ້ ຂອງກິນຂອງຢາກເຕັມເລີຍ. ລາວມາບໍ່ໄດ້ມາໂຕເປົ່າລ້າໆເນາະທຸກຄົນເນາະ. ຮຽບຮ້ອຍ. ມື້ນີ້ໄດ້ກິນຝີມືລາວເຮັດລາບອີກ. ເຈົ້າໄປສະລາປິນແລ້ວເນາະ. ເຮັດລາບສຸກແລ້ວ ປາກິນສຸກ ພະຍາດຫຼາຍ ເນາະ. ຂ້ອຍບໍ່ກິນເດ້ປາດິບ. ບໍ່ເຄີຍກິນແມ່ນບໍ່? ເອີ ຊີ້ນງົວກິນຢູ່ ລາບງົວກິນຢູ່ ລາບດິບ. ແມ່ນລາວແຮງຫຼາຍແລ້ວຫຍັງ? ຮະ? ຫຼາຍກວ່າປາແຫຼະ. ປາ ລະຫວ່າງຊີ້ນປາ ຊີ້ນງົວ ອັນໃດມີພະຍາດຫຼາຍກວ່າກັນ? ກໍສ່ຳກັນຫັ້ນແຫຼະ. ນີ້ສູດ ໃສ່ໝາກເຜັດລົງໄປກ່ອນເນາະ. ເຂົ້າຂົ້ວ. ອໍ ເກືອນີ້ເຂົາກິນຢູ່ບໍ່ຝັ່ງໄທ ເກືອ? ກິນ. ຫຼືວ່າເຂົາໃສ່ແຕ່ນ້ຳປາ? ສ່ວນຫຼາຍຂ້ອຍເຫັນເຂົາເຈົ້າເຮັດຈຸເຮັດຫຍັງ ສ່ວນຫຼາຍເຂົາຈະໃສ່ແຕ່ນ້ຳປາແລ້ວກໍແລ້ວເລີຍ ແມ່ນບໍ່ອ້າຍແຊບ? ແມ່ນ ແກງປາກໍໃສ່. ປາກໍໃສ່ຄືກັນ. ເຂົາໃສ່ຫຼາຍຢ່າງມັນເຄັມ. ຖ້າມັກເຄັມກໍບໍ່ວ່າດອກເນາະ ໃສ່ໂລດ. ເອົາເຜັດບໍ່ບ່າວ? ຫຶ? ເຮັດເຜັດບໍ່? ໄດ້ແລ້ວ ໄດ້ແລ້ວ ສ່ຳນີ້. ສ່ຳນີ້ບໍ່? ສ່ຳນີ້ແຫຼະ. ຫຼືວ່າເຈົ້າກິນເຜັດບໍ່? ບໍ່ກິນເຜັດບໍ່? ທາງໃດກໍໄດ້ ໃສ່ຈັກໜ້ອຍກໍໄດ້. ຕາມສູດເຈົ້າເລີຍ ຕາມສູດເຈົ້າເລີຍ. ໜ້ອຍ ມາ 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 ລາບປາ ລາບປາມື້ນີ້ເດີ ນີ້ ຖ້າມັກອີກເຜັດກໍກັດອີກເນາະ. ພໍແລ້ວ ສ່ຳນີ້. ໂອ້ ໜ້າກິນເນາະ. ນີ້ ສູດນີ້ບໍ່ໄດ້ກິນງ່າຍໆເດີ ແຖວເຊໂປນບໍ່ໄດ້ມີໃດ ຕະຫຼາດເຊໂປນບໍ່ມີຂາຍເນາະ ເຂົາຂາຍແຕ່ປາເທົ່ານັ້ນ. ຊີມເບິ່ງດູບ່າວ ຊີມເບິ່ງດູບ່າວ. ນີ້ ນີ້ ໃສ່ຜັກລົງໄປ. ຂ້ອຍຊິເອົາສູດນີ້ໄປຈ້ຳເລີຍເນາະ. ຂ້ອຍບໍ່ເຄີຍເຮັດຈັກເທື່ອເດ້. ໂອ້ ສຸດຍອດເລີຍ. ຄັກເນາະ. ເດີ ມາເດີ. ຮຽບຮ້ອຍ ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນເນາະ ລາບປາ ແລ້ວກະມີປີ້ງໄກ່ ແລ້ວກະຕົ້ມປາ ປາກົດ ປາກົດເນາະ ໃສ່ບັກເຂືອທຸກຄົນ. ຝີມືຂອງບ່າວແສບເນາະມື້ນີ້ເນາະ ຊື້ຂອງກິນໃຫ້ແລ້ວຍັງບໍ່ພໍ ແຖມຈັດສູດໃຫ້ກິນອີກ. ໂອ້ຍ ຄັກຂະໜາດເລີຍມື້ນີ້. ມາ ມາພີ່ນ້ອງ ກິນເຂົ້ານຳກັນເນາະ ກິນກັນສອງຄົນຕອນນີ້ເນາະ. ສາວຕີກຳລັງລວກໝີ່ໃຫ້ທັນຍາ ທັນຍາລາວມັກກິນລວກໝີ່. ໂອ້ຍ ເດັກນ້ອຍ ທຸກຄົນເນາະ. ມັກລວກໝີ່ບໍ່? ແມ່ນ. ມາ ມາພີ່ນ້ອງ ນີ້ເນາະ ລາບປາຝັ່ງໄທ ສູດຂອງບ່າວແສບເນາະ. ແບບນີ້ເລີຍເນາະ ບ່າວໄທບ້ານນອກຊິເອົາສູດນີ້ໄປຈ້ຳ ເອົາໄປເຮັດເນາະ. ນີ້ ຄັກແທ້. ຕົ້ມປາກົດ ໄຂ່ເຕັມທ້ອງເລີຍ. ນີ້ທຸກຄົນ ສາວຕີກໍມາແລ້ວເນາະ ຝີມືແກງປາເນາະ. ບ່າວແຊບເປັນຄົນເຮັດລາບເນາະ. ມາ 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 ໄທບ້ານນອກເປັນມືກອງທຸກຄົນ. ລາບປາເດີຄັບ. ເຈົ້າ ນີ້ ມັກຕົວໃດຈັດເອົາເລີຍ. ກິນກັນສາມຄົນເດີ. 3 ເດືອນແລ້ວເນາະ ບໍ່ໄດ້ມາຢາມກັນເນາະທຸກຄົນເນາະ ກັບບ່າວແຊບເນາະ. ໂອ້ ດົນຂະໜາດ ຄິດວ່າລາວເອົາເມຍແລ້ວເນາະ ຄິດວ່າລາວເອົາເມຍຢູ່ອາດສະພອນ ແຕ່ວ່າຍັງບໍ່ທັນໄດ້ເອົາເທື່ອທຸກຄົນເນາະ. ບໍ່ມີໃຜເອົາ. ສາວຕີກໍເຫັນແຕ່ຄລິບເນາະ ລາວໂພສຖ່າຍຮູບກັບສາວບ້ານນັ້ນບ້ານນີ້ເນາະ. ຫຼາຍເນາະ. ເກືອບທຸກແຂວງ. ປານໃດເນາະ ຊິມີຂ່າວດີ ອາຍຂ້ອຍວະ. ເຈັດນຳບໍ່. ຊິຖ້າໄປງານດອງຢູ່ເນາະ. ນີ້ເດີ ເຮັດສູດນີ້ໄດ້ກິນເດີ ເອົາເນື້ອມັນໄປລວນຊະກ່ອນ. ຄືລາບໝູ. ເອີ ແລ້ວກໍເຮັດຈັ່ງຊີ້ແຫຼະ ລາບປາ. ເອົາລາບສຸກນະ ກິນຫຼາຍດິບ. ກິນດິບຫຼາຍມັນກໍບໍ່ດີເນາະ. ດົນໆກິນໄດ້ຢູ່ ກິນຊຸມື້ ໂອ້ ບໍ່ໄຫວແລ້ວ. ລາວແດງກ່ອນພິເສດນະ. ເຮັດຫຍັງເຄິ່ງ.